ວັນທີ 28 ມີນາ 2025 ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ອອກຂໍ້ຫ້າມໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ຄ.ສ. 2025 ຢູ່ນະຄອນຫຼວງວຽງຈັນວ່າ ໜຶ່ງ ຫ້າມຊື້ຂາຍສິນຄ້າ, ວັດຖຸທີ່ກໍ່ໃຫ້ເກີດສຽງແຕກທຸກປະເພດ, ບໍ່ໃຫ້ຈູດໝາກກະໂພກ, ໂຄມໄຟລອຍຂຶ້ນຟ້າ, ບັ້ງໄຟດອກ, ບັ້ງໄຟຜຸ, ທາດລະເບີດ, ທາດແຕກ, ທາດເບື່ອ, ທາດເຄມີ, ສານກຳມັນຕະພາບລັງສີ, ວັດຖຸອອກລິດຕໍ່ສຸຂະພາບ ແລະ ຫ້າມມົ້ວສຸມຢາເສບຕິດທຸກປະເພດ ທີ່ເປັນຜົນລົບຕໍ່ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ສອງ ຫ້າມໃຊ້ພາຫະນະບັນຈຸຖັງນ້ຳ, ຄຸນ້ຳ, ທໍ່ຢາງຕໍ່ນ້ຳຈາກເຮືອນ ອອກມາຫົດສົງຄົນຢູ່ຕາມເສັ້ນທາງ, ຫ້າມລວມຕົວກັນເປັນກຸ່ມ, ເຕັ້ນຟ້ອນຕາມຖະໜົນ, ເຊິ່ງເປັນການກີດຂວາງການສັນຈອນຂອງພາຫະນະ, ມີຄວາມສ່ຽງພາໃຫ້ເກີດອຸບັດຕິເຫດ, ຫ້າມບໍ່ໃຫ້ຜູ້ຊາຍນຸ່ງສິ້ນ, ແມ່ຍິງນຸ່ງໂສ້ງ ຫຼື ນຸ່ງເຄື່ອງໂປ້ເປືອຍ ເຂົ້າໄປຫົດສົງພະຢູ່ໃນວັດ ແລະ ຫ້າມບໍ່ໃຫ້ມີການແກ້ບະແກ້ບົນຢູ່ໃນວັດ ໂດຍບໍ່ຖືກຕ້ອງຕາມຮີດຄອງປະເພນີຂອງພຸດທະສາສະໜາຢ່າງເດັດຂາດ. ສາມ ຫ້າມໃຊ້ນ້ຳເປິເປື້ອນ, ນ້ຳສີ, ນ້ຳປົນກັບພືດທີ່ຄັນຄາຍ, ນ້ຳກ້ອນໃສ່ຖົງ, ແກວ່ງໃສ່ກັນ, ຫ້າມແມ່ຍິງນຸ່ງເຄື່ອງສັ້ນເຂີນ, ເສື້ອບາງ, ໂປ້ເປືອຍ, ເຊິ່ງເປັນການຍົວະຍວນ, ອາດກໍ່ໃຫ້ເກີດເຫດການບໍ່ດີຕໍ່ຕົນເອງ, ເຊິ່ງບໍ່ຖືກຕ້ອງຕາມຮີດຄອງປະເພນີ, ຫ້າມທ່ຽວຫຼິ້ນແບບລາມົກອະນາຈານ, ຫ້າມຫຼິ້ນການພະນັນທຸກປະເພດ, ຫ້າມອາລະວາດຕີກັນ ຫຼື ການປະພຶດໃດໆ ທີ່ເປັນການກໍ່ໃຫ້ເກີດຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍຢູ່ໃນສັງຄົມ. ສີ່ ຫ້າມລົງຫຼິ້ນນ້ຳຢູ່ຫາດຊາຍນ້ຳຂອງ ທີ່ບໍ່ໄດ້ຮັບອະນຸຍາດຈາກທາງການ ຫຼື ບ່ອນທີ່ບໍ່ມີເຈົ້າໜ້າທີ່ປ້ອງກັນຮັກສາຄວາມສະຫງົບ, ຄວາມປອດໄພ ເພື່ອຫຼີກລ່ຽງຕໍ່ສິ່ງທີ່ບໍ່ເພິ່ງປາດຖະໜາທີ່ອາດຈະເກີດຂຶ້ນ. ຫ້າ ຫ້າມໃຊ້ພາຫະນະແຫ່ຄົບງັນຕາມຖະໜົນຫົນທາງ, ຍົກເວັ້ນຂະບວນແຫ່ພະພຸດທະຮູບທີ່ທາງການອະນຸມັດ. ເວລາຂັບຂີ່ລົດປະເພດຕ່າງໆ ສັນຈອນຕາມທ້ອງຖະໜົນ, ຜູ້ຂັບຂີ່ຕ້ອງປະຕິບັດຕາມກົດລະບຽບຈະລາຈອນຢ່າງເຂັ້ມງວດ ເຊັ່ນ ຫ້າມຜູ້ຂັບຂີ່ດື່ມສິ່ງມຶນເມົາ, ຫ້າມຂີ່ລົດເປັນຜຶງເປັນແພ, ຫ້າມແຂ່ງລົດຕາມເສັ້ນທາງ ຫຼື ແລ່ນລົດໄວເກີນກົດໝາຍກຳນົດ, ບໍ່ໃຫ້ຈອດລົດຊະຊາຍ, ຫ້າມຜູ້ໂດຍສານນັ່ງຫົວລົດ, ນັ່ງຫຼັງຄາລົດ, ນັ່ງຂອບກະບະລົດໃນເວລາຂັບຂີ່ໄປຕາມເສັ້ນທາງ ແລະ ຫ້າມລົດບັນທຸກຂົນສົ່ງສິນຄ້າ, ລົດໂດຍສານ ບັນທຸກເກີນຂອບເຂດທີ່ທາງການກຳນົດ. ຫົກ ຫ້າມວາງວັດຖຸ, ສິ່ງຂອງ, ໂຕະຕັ້ງເຕັນ, ຕັ້ງບູດຂາຍເຄື່ອງຢູ່ຕາມເສັ້ນທາງ, ທາງຟຸດບາດ ຫຼືວ່າທາງຄົນຍ່າງ, ຫ້າມຈອດລົດຊະຊາຍຕາມແຄມທາງ, ເຊິ່ງເປັນການກີດຂວາງການສັນຈອນຂອງພາຫະນະ ຫຼືວ່າຄົນຍ່າງ ແລະ ຫ້າມຜູ້ປົກຄອງປະປ່ອຍໃຫ້ເດັກນ້ອຍທີ່ມີອາຍຸບໍ່ເຖິງກະສຽນ ຂັບຂີ່ຍານພາຫະນະຢ່າງເດັດຂາດ. ເຈັດ ຫ້າມເປີດເຄື່ອງສຽງດັງເນືອງນັນເກີນຂອບເຂດຢູ່ໃນບ້ານ, ໃນເຮືອນ, ສຳນັກງານອົງການ, ໂຮງຈັກໂຮງງານ, ສະຖານທີ່ສາທາລະນະ ແລະ ໃຫ້ປະຕິບັດຕາມຂໍ້ຕົກລົງສະບັບເລກທີ 620/ຈນວ ລົງວັນທີ 29 ກັນຍາ 2020 ເປີດສຽງບໍ່ໃຫ້ເກີນ 80 ເດຊິເບວ ແລະ ກຳນົດເວລາເປີດເຄື່ອງສຽງແມ່ນ 8 ໂມງ ຫາ 23 ໂມງ. ແປດ ຫ້າມຫົດນ້ຳໃສ່ເຈົ້າໜ້າທີ່ທີ່ກຳລັງປະຕິບັດໜ້າທີ່ຮັກສາຄວາມເປັນລະບຽບຮຽບຮ້ອຍຢູ່ຕາມສະຖານທີ່ຕ່າງໆ.